ໄປດິນຕິກຕັອກແລ້ວບັດ ແອບແບວຢູ່ບໍ່? ຖ່າຍຮູບບໍ່ໄດ້ ຖ່າຍຮູບບໍ່ໄດ້ ເຮັດບໍ່ເປັນບໍ່ຈັກ ເປັນ ບາດນີ້ ເປັນຈັ່ງໃດລະມື້ຄືນນີ້? ນອນໄດ້ຄືນນີ້ ນອນໄດ້ ບໍ່ມີໃຜມາລົບກວນບໍ່? ບໍ່ ແຕ່ເລື່ອງນີ້ນະ ເອື້ອຍກໍຢາກຖາມຢູ່ວ່າ ທາງເຈົ້ານີ້ໄດ້ໄປແຈ້ງນາຍບ້ານແດ່ບໍ່ ເລື່ອງແບບນີ້ນະ? ຍັງ ຍັງ ໄປນຳເອື້ອຍບໍ່ມື້ນີ້? ບໍ່ໄປ ກໍບໍ່ເປັນຫຍັງ ນັ່ງຄຸຍກັນໄປ ນັ່ງຄຸຍກັນມາ ເບິ່ງໄປເບິ່ງມາແລ້ວຫຼັບຄາໂທລະສັບໄປ 1 ໂມງ ມານອນຄືນນີ້. ໂອ້ ດຽວເຈົ້າຍ່າງມານອນເຮືອນພີ້. ບໍ່ຢາກນອນເຮືອນ ເພາະວ່າແບບວ່າມັນມີເງິນແດ່ຫັ້ນນະ ເຮົາບໍ່ຢາກໝັ້ນໃຈ. ໂອ້ ທຳມະດາແລ້ວດະເອີຍ ຂະໜາດນອນຄືນນີ້ ເຮົາຫຼົງຫຼັບຄືນນີ້ຫັ້ນ ຍັງສ່ຽງຢູ່ກັບອັນນັ້ນ ຄິດລະແວງຢູ່ ກອດກະເປົາໄວ້ຢູ່. ໂອ້ ເຈົ້າຕ້ອງ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະທາງສາວນວນກະມາຫາທາງນ້ອງໃບເຕີຍຄືເກົ່າຄືເດີມເດີ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະມີສິ່ງມີຂອງມາໃຫ້ເພິ່ນຄືເກົ່າເນາະ ແຕ່ວ່າມື້ວານນີ້ກະລືມ ພໍ່ແມ່ພີ່ນ້ອງເອີຍ. ພາກັນໄປແລ້ວກະເພີນໄປເລີຍເນາະ ມາກະຊອດເມືອຢູ່ເຮືອນນ້ອງເພິ່ນ ກະໄດ້ເວລາຄ່ຳມືດຈືດຕາ ປາກົດວ່າຟ້າຝົນມາຫັ້ນລະ ພໍ່ແມ່ພີ່ນ້ອງເອີຍເນາະ. ມືດຟ້າມືດຝົນມາກະເລີຍ ກະບໍ່ໄດ້ກັບເຂົ້າໄປຊື້ມາໃຫ້ນ້ອງເພິ່ນອີກ. ທາງສາວນວນກະ ໂອ້ຍ ພໍ່ແມ່ພີ່ນ້ອງເອີຍ ຄິດຫຼາຍຢູ່ເນາະ ຖ້າມາຊອດເມືອກະມັນກະຄືເວົ້າຫັ້ນລະ. ແຕ່ມື້ນີ້ກະທາງສາວນວນກະຊິມາຈັດການໃຫ້ນ້ອງເພິ່ນມື້ນີ້ເນາະ ພໍ່ແມ່ພີ່ນ້ອງເນາະ. ກະທາງ FC ເພິ່ນເນາະ ກະອອກຄວາມຄິດເຫັນ ພໍ່ແມ່ພີ່ນ້ອງເອີຍ ເມັ້ນເຂົ້າມາເນາະວ່າ ທາງສາວນວນເອີຍ ວ່າຊັ້ນ ເຮັດຫ້ອງນ້ຳໃຫ້ນ້ອງເພິ່ນແດ່ເດີ ວ່າຊັ້ນເນາະ. ທາງສາວນວນກະຢາກເຮັດໃຫ້ເພິ່ນຢູ່ ພໍ່ແມ່ພີ່ນ້ອງເອີຍ ແຕ່ງົບ ແລ້ວກະເງິນເຮົານີ້ລະບໍ່ພຽງພໍເນາະ. ໂຕລຳພັງຂອງທາງສາວນວນເອງນີ້ກະ ໂອ້ຍ ພໍ່ແມ່ພີ່ນ້ອງເອີຍ ພໍໄດ້ແຕ່ລ້ຽງປາກລ້ຽງທ້ອງເນາະ. ກະຢາກເຮັດໃຫ້ນ້ອງເພິ່ນຢູ່ ເພາະວ່າທາງເຮົາກະສົງສານ ເພາະວ່າທາງນ້ອງເພິ່ນນີ້ຢູ່ໂຕຄົນດຽວເນາະ ພໍ່ແມ່ພີ່ນ້ອງເນາະ. ຍາດຕິພີ່ນ້ອງກະບໍ່ຢາກມີ ກະມີແຕ່ອ້າຍຄົນດຽວຫັ້ນລະ ພໍ່ແມ່ພີ່ນ້ອງເອີຍ. ມີແຕ່ຊາວບ້ານຊາວຊ່ອງເນາະ ເພິ່ນກະຄືມື້ວານນີ້ກະເພິ່ນກະສົງສານນ້ອງເພິ່ນ ແຕ່ເພິ່ນກະໄດ້ແຕ່ສົງສານເນາະ ຊ່ອຍເຫຼືອຫຍັງນ້ອງເພິ່ນບໍ່ໄດ້ ພໍ່ແມ່ພີ່ນ້ອງເອີຍ. ທາງສາວນວນກະຢາກເຮັດຢາກຊ່ອຍໃຫ້ນ້ອງເພິ່ນຢູ່ ຖ້າມີເງິນເນາະ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກະຄືວ່າແຫຼະ ວອນທາງຜູ້ຫຼັກຜູ້ໃຫຍ່ເນາະ ຜູ້ໃດເມດຕາ ຫຼືວ່າຢາກຊ່ວຍທາງນ້ອງເພິ່ນເນາະ ກະຕິດຕໍ່ພົວພັນທາງເຮົາໄດ້ເດີ ຍິນດີເປັນສະພານບຸນໃຫ້ທຸກໆທ່ານຫັ້ນລະ ພໍ່ແມ່ພີ່ນ້ອງເອີຍ. ເນາະ ເລື່ອງເຮືອນເລື່ອງຊານ ຖ້າໃຜຢາກຊ່ອຍນ້ອງເພິ່ນເນາະ ກະຫຼາຍ ເພິ່ນກະອອກຄວາມຄິດເຫັນເນາະ ເພາະວ່າເຮືອນຊານນ້ອງເພິ່ນກະບໍ່ສົມບູນເນາະ ກະທາງ FC ເພິ່ນກະເປັນຫ່ວງ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກະຂໍຂອບບຸນຂອບຄຸນທຸກໆທ່ານຫັ້ນລະເນາະ ພີ່ນ້ອງເນາະ ທີ່ວ່າເປັນຫ່ວງເປັນໃຍ ແລ້ວກະສົງສານນ້ອງເພິ່ນ ພີ່ນ້ອງເອີຍ. ຈັ່ງໃດກະບຸນຄ້ຳນຳສູ່ທຸກໆທ່ານເນາະ. ໂດຍ ຈັ່ງໃດເນາະ ບໍ່ເວົ້າຫຼາຍຍາຍຫ່າງ ກະຊິເຂົ້າໄປຫາທາງນ້ອງໃບເຕີຍເພິ່ນເລີຍ ພີ່ນ້ອງເອີຍ. ໂດຍ ພີ່ນ້ອງເນາະ ເປັນຈັ່ງໃດເດ້ນ້ອງໃບເຕີຍນີ້ ເອົາເກີບຂຶ້ນມາໄວ້ເທິງ ໃສ ເອົາ ຈ໊ະເອ ເນາະ ສະບາຍດີ. ໂອ້ຍ ສະບາຍດີລະ. ໃສ່ຊຸດງາມແທ້ນີ້ ສີຊົມພູ. ຜູກອີກເດ້ ເຈົ້າເກົ່າເຈົ້າເດີມ. ພໍຊິອອກນອກ ມັນຈະມາ. ຫື? ວ່າຊິອອກນອກ. ເຈົ້າຊິໄປໃສ? ໄປຊື້ບັດ. ຊື້ບັດເຕີມເງິນ. ຄືນນີ້ເງິນເບິດ ດຽວຈະແຊດມາຄືນນີ້. ແມ່ນບໍ່? ເງິນເບິດ. ເງິນເບິດ. ວ້າຍ ມື້ວານບໍ່ໄດ້ເຕີມບໍ່ສະລະ? ເຕີມແລ້ວ. ແລ້ວວ່າຊິອອກໄປຊື້ອີກ ແຊດອອກໄປອີກ. ເຕີມເປັນຢູ່ລະວ່າ? ເປັນຢູ່. ເອົາ ຂີ້ຄ້ານເຕີມກໍໃຫ້ໝູ່ເຕີມໃຫ້. ເອົາ ຂີ້ຄ້ານເຕີມກໍເປັນ. ມື້ຄືນນີ້ໃຫ້ໝູ່ເຕີມໃຫ້ ບໍ່ຢາກເຕີມເອງ. ເອົາເຕີມໃຫ້ແດ່ຕິ. ແຕ່ເຂົາກໍບໍ່ໄດ້ເອົາເງິນດອກຢູ່ນີ້ ຄັນເຂົາເຕີມໃຫ້. ໂຫຼດໄດ້ແລ້ວ. ໄດ້ເລີຍ ໃຜເຮັດໃຫ້? ເຕີມເງິນໃສ່ແລ້ວກໍໄດ້ ເງິນເບິດທຸກວັນ. ເອີຍ ຖືວ່າເຈົ້າຕັ້ງຫຼິ້ນແລ້ວແມ່ນບໍ່? ໄດ້ຫຼິ້ນແລ້ວ. ໂອ້ ກໍເລີຍແບບວ່າມັນເບິດເງິນກໍເລີຍຫຼິ້ນບໍ່ໄດ້. ອ້າວ ໄປຫຼິ້ນຕິກຕັອກແລ້ວບັດ ແອັບແບວຢູ່ບໍ່? ຖ່າຍຮູບບໍ່ໄດ້. ຖ່າຍຮູບບໍ່ໄດ້ ເຮັດບໍ່ເປັນບໍ່ຈັກ. ເປັນ. ເອົາ ດີໃຈນຳ ໄດ້ແອັບແບວແລ້ວ ມັນຈັ່ງຊິບໍ່ເຫງົາບາດນີ້. ເປັນຈັ່ງໃດລະມື້ຄືນນີ້? ນອນໄດ້ຄືນນີ້. ນອນໄດ້ ບໍ່ມີໃຜມາລົບກວນບໍ່? ບໍ່. ແຕ່ເລື່ອງນີ້ນະ ເອື້ອຍກໍຢາກຖາມຢູ່ວ່າ ທາງເຈົ້ານີ້ໄດ້ໄປແຈ້ງນາຍບ້ານແລ້ວບໍ່ ເລື່ອງແບບນີ້ນະ? ຍັງ. ຍັງ. ໄປນຳເອື້ອຍບໍ່ມື້ນີ້? ບໍ່ໄປ ບໍ່ເປັນຫຍັງ. ຫຶ? ບໍ່ເປັນຫຍັງ. ເປັນແນວໃດ? ໄປແຈ້ງເພິ່ນ ຖ້າວ່າມັນເປັນຄືແບບວ່າເຮົາບໍ່ໄດ້ຮູ້ຈັກກັບເຂົາ ຢູ່ໆເຂົາກໍມາປ້ວນປ່ຽນນຳເຮົາຈັ່ງຊີ້ນະ ໄປບອກເພິ່ນວ່າເຮົາຢາກສະເໜີ ແລ້ວເຮົາກໍໄປຂໍເບີເພິ່ນນຳ ເວລາເຮົາເປັນໜີ້ເປັນຫັ້ນກໍຊິໄດ້ໂທບອກເພິ່ນມາ. ເພິ່ນມີທັງກອງຫຼອກກອງຫຼອນໃດ ມີທັງອີຫຍັງກໍ ລປພ ລປພ ຫຼືຫຍັງ ລກສ ເວົ້າເບິ່ງດູຫາ ເຈົ້າເວົ້າເປັນບໍ່? ປກສ ປກສ ເນາະ ເພິ່ນມີທະຫານບ້ານເພິ່ນອີກໃດ ເພື່ອຄວາມປອດໄພ ແບບວ່າເຮົາມີເບີໂທເພິ່ນແລ້ວ ເຮົາກໍອົບອຸ່ນ ແບບວ່າ ຈັກໃຜ ພໍ່ເອີຍ ພໍ່ເອີ້ນ ພໍ່ເພິ່ນກໍເອີ້ນ ເພິ່ນພໍ່ໄດ້ ເພິ່ນເຖົ້າແລ້ວເນາະ ມາປ້ວນປ່ຽນຢູ່ເຮືອນລູກວ່າຊີ້ ແລ້ວເຮົາກໍພິມໄປ ຢ່ານອນແຕ່ຫົວແລງຢູ່ຕິ? ຈັກໂມງ? ເດິກຄືນນີ້. ເອົ້າ ເຮັດຫຍັງ ຫຼິ້ນຕິກຕັອກ? ຫຼິ້ນເຮືອນໝູ່. ໂອ້ ຫຼິ້ນເຮືອນໃກ້ນີ້ລະຫວາ? ໝູ່ພາກິນນ້ຳເປັບຊີກໍກິນນຳເຂົາ. ເຂົາຊື້ນ້ຳເປັບຊີມາລ້ຽງຄືນນີ້. ໂອ້ ເຂົາໄປດຳນາໄດ້ເງິນບໍ່ຈັກ? ບໍ່ຮູ້. ເຂົາລ້ຽງເຈົ້າ ຫຼືເຈົ້າລ້ຽງເຂົາ? ເຂົາລ້ຽງເຮົາ. ເອົາ ດີແລ້ວ ເອື້ອຍກໍເວົ້າຫຍອກອີກຊື່ລະ. ເງິນເຮົາ ເຮົາບໍ່ໄດ້ອອກຈັກກີບ. ມີແຕ່ເຮົາຊື້ບັດ. ຊື້ບັດເຕີມເງິນ ແມ່ນບໍ່? ແມ່ນ. ໃຜມາຫາແລ້ວມື້ນີ້? ຍັງບໍ່ເຫັນ. ຍັງບໍ່ເຫັນໃຜ. ໂອ້ ເອື້ອຍຄົນແລກເລີຍ. ເປັນຈັ່ງໃດ ໝີ່ມາໄດ້ຕົ້ມກິນນະບໍ່? ຕົ້ມແລ້ວ. ເບິ່ງນະບໍ່ ໄຂ່ຈະວ່າແຕກບໍ່ຈັກ? ຍັງບໍ່ໄດ້ເບິ່ງ. ໂຕ ເບິ່ງນະແມ່ ປືດເບິ່ງດູຫາ ຄືເຫັນມັນໂຄຍໆຢູ່ ເອື້ອຍເຫັນແຕ່ວານນີ້ ໂຕໃດມັນແຕກເຮົາກໍອອກມາກິນກ່ອນ. ໃຄແລ້ວສະ ບໍ່ມີໃຜມາລົບກວນ ເຮົາຕ້ອງລະມັດລະວັງຫັ້ນແຫຼະ ຄືເວົ້າຫັ້ນແຫຼະ ຢູ່ຄົນດຽວ. ກິນນຳບໍ່ເຂົ້ານີ້? ກິນແຕ່ຂະໜົມ. ຂະໜົມຫຍັງ? ເອລຊີນະ? ເອີຍ ກິນແຕ່ຂະໜົມ ແນວໃດຄືວ່າບໍ່ກິນເຂົ້າ? ເຮົາເຫັນຂະໜົມແລ້ວບໍ່ຢາກກິນເຂົ້າ. ມື້ນີ້ນັ້ນ ເອື້ອຍຄິດເຫັນວ່າເຈົ້ານະເອົາເຕົາມາ ແລ້ວເຮົາກໍຊື້ຖ່ານມາອີກຈັກສອບໜຶ່ງ ໜຶ້ງເຂົ້າເຮັດເອງກິນເອງເດີ ໄດ້ບໍ່? ໜຶ້ງເຂົ້າເຮັດເອງກິນເອງ ມາໄວ້ ຄຸນ້ອຍຖັງນ້ອຍ ມາເຂົ້າໄວ້. ຄືວ່ານອນຢູ່ໃນແລ້ວບັດໄຂປະຕູກຶ້ງປຶ້ງຢູ່. ເຮົາກໍມາແຕ່ ມາແຕ່ໃສ? ຫ້ອງນ້ຳ. ມາແຕ່ຫ້ອງນ້ຳ. ເພິ່ນໄປໃສແລ້ວ ເຮືອນໃກ້ໆເຈົ້ານີ້? ຈັກ. ບໍ່ໄດ້ຢູ່ບໍ່ລະ? ໄປດຳນາໄປຈັກບໍ່? ເຮົາຕື່ນມາເຮົາກໍຢູ່ແຕ່ໃນ. ຈັກຄົນສະເຮືອນເພິ່ນນີ້? ບໍ່ຈັກຫຍັງເລີຍ. ໂອ້ຍ ວ່າເພິ່ນຢູ່ກັນຈັກຄົນ? ເອື້ອຍຜູ້ທີ່ພາເຈົ້າໄປເບິ່ງໂທລະສັບມັນເດຊະ? ກໍຢູ່ນຳກັນ. ລູກກົກລາວບໍ່ນະ? ຈັກແລ້ວ ເຮົາບໍ່ຮູ້. ອັນນີ້ນັ້ນຕະປູເນາະ ເອົາມາຕອກນີ້ ມື້ວານນີ້ເອື້ອຍເກືອບວ່າຫາຍມາເລີຍ ວານນີ້. ໃຜສະເອົາມາໃສ່ໃຫ້ເຈົ້າ? ແມ່ລົດ. ລາວກໍມາຈອບເຈົ້າຢູ່ບໍ່? ໄດ້ມາ. ລາວມາໃສ່ຕະກີ້ພຸ້ນ. ອັນນີ້ກໍເບິດເລີຍ ອັນນີ້ເນາະ ໄປໃສເບິດອັນນີ້? ພວກຂີ້ລັກຫັ້ນແຫຼະເນາະ. ເອົ້າ ໄມ້ແປ້ນນີ້ແຫຼະ ມີຄົນລັກເອົາຊະບໍ່? ໂອ້ ສະເພາະຫາຍໄປຈັກແຜ່ນນີ້ ເປັນສອງສາມແຜ່ນພຸ້ນບໍ່? ສີ່ ສາມ ສາມ ສີ່ ຫ້າພຸ້ນແຫຼະເນາະ. ບໍ່ ຖ້າວ່າເຈົ້າພ້ອມນະ ມື້ນີ້ນະ ເອື້ອຍວ່າຊິໄປ ມື້ນີ້ໄປຫານາຍບ້ານ ແຈ້ງເພິ່ນໄວ້ ເປັນໜີ້ເປັນຫັ້ນ ພໍເພິ່ນແກ້ໄຂໃຫ້ເຮົາ. ຖ້າວ່າເປັນປຶບປັບ ເພິ່ນແກ້ໄຂໃຫ້ບໍ່ໄດ້ເດ້. ຫຼືວ່າເຈົ້າມີຢູ່ບໍ່ເບີໂທເພິ່ນ? ບໍ່ມີ. ໄປນຳເອື້ອຍຢູ່ບໍ່? ບໍ່ໄປກໍໄດ້ ບໍ່ໄປກໍໄດ້. ບໍ່ຢາກລົບກວນເພິ່ນປານໃດ. ອ້າວ ແນວໃດ? ບໍ່ຢາກລົບກວນເພິ່ນ. ອ້າວ ເປັນລູກບ້ານເດ້ລະ ຕ້ອງເພິ່ງພາເພິ່ນເດ້. ບໍ່ແມ່ນວ່າຄຳວ່າເກງໃຈໃດ ເຮົາເພິ່ງພາເພິ່ນ. ເຮົາເປັນລູກບ້ານ ເພິ່ນເປັນນາຍບ້ານ ເພິ່ນເປັນຜູ້ໃຫຍ່. ເວົ້າແລ້ວສ່ຳແມ່ສ່ຳພໍ່ຫັ້ນແຫຼະ ປົກປັກຮັກສາລູກ. ມີແຕ່ອັນນັ້ນແລ້ວ ຖ້າຊັ້ນກະໄປເອົາເບີໂທນຳເພິ່ນກໍໄດ້ ບໍ່ອັນນັ້ນແຈ້ງເພິ່ນກໍໄດ້ເນາະ. ຄ່ຳກາງຄືນ ເອົາເຟສໝູ່ເຮົາກໍໄດ້. ເຟສໝູ່ຜູ້ໃດເດ້? ລູກລາວຫັ້ນແຫຼະ. ລູກລາວ. ໂອ້ ສ່ຳເຈົ້ານີ້ບໍ່? ສ່ຳກັນ ອາຍຸ 14 ປີຄືກັນ. ແຕ່ເອື້ອຍບໍ່ຈັກເຮືອນນາຍບ້ານ ຈັກແມ່ນຢູ່ທາງໃດ. ມາ ເຮົາຊິພາໄປເບິ່ງ. ໂອ້ ພາໄປນີ້ ຈະວ່າເພິ່ນມາຢູ່ເຮືອນ ຊັ້ນບໍ່ຈັກ ມັນສວຍເລີຍ. ນີ້ກໍຈັກໂມງແລ້ວນີ້? ໂອ້ 9 ໂມງ 10 ໂມງຍ່າງແລ້ວ ພີ່ນ້ອງເອີຍ. ຫຼອກໄຟອັນນີ້ມັນຮຸ່ງຢູ່ບໍ່ລະນີ້? ຫຼອກໄຟຄືນ ກາງຄືນມາ ຮຸ່ງ ຮຸ່ງຄັກຢູ່ບໍ່? ແຕ່ແບບ ບໍ່ ຄັນປິດດອກໃນກໍຮຸ່ງທາງໃນນຳ. ກາງຄືນຈະປິດບໍ່ຊະ? ປິດແຕ່ທາງນອກ ທາງນອກເຮົາບໍ່ໄດ້ປິດ ປິດແຕ່ທາງໃນ. ເພາະມັນເຫຼື້ອມຕາ. ເຫຼື້ອມຕາ ປິດນອນ. ອັນນີ້ກໍເອົາເສື້ອຂ້າງ ເສື້ອແຂນຍາວນະ ພີ່ນ້ອງເອີຍເນາະ. ກໍຄືເວົ້າຫັ້ນແຫຼະ ຖ້າຜູ້ໃດ ເຮົາຕື່ນ 10 ໂມງ 6 ໂມງ ຢາກຊ່ວຍນ້ອງມາ ກໍເລື່ອງປະຕອກປະຕູກໍຍັງດີ ພີ່ນ້ອງເອີຍເນາະ. ປະຕູໄມ້ຊະເນາະ ປະຕູໄມ້ສັງກະສີນີ້ກໍອາດຊິມີຄົນສີກໄດ້ ເອື້ອຍວ່າອັນນັ້ນນະເນາະ. ສົນມັນແມ່ນບໍ່? ໝູ່ເຮົາ. ເອົາ ໝູ່ຜູ້ຍິງນຳກັນນີ້. ເຂົາມາປຸກແລ້ວເຮົາບໍ່ລຸກເດ້ຕອນນັ້ນ. ນີ້ລະ ເຂົາເລີຍສີກສັງກະສີຕີເບິ່ງ. ໂອ້ ຢ້ານເດ້ເນາະ. ແຕ່ນີ້ກໍຍັງຫັກບໍ່ໄດ້ນີ້ນະ ນີ້ນະ ພຸງພັງບໍ່ໄດ້ນີ້. ມັນກໍຊິບໍ່ແໜ້ນປານໃດ. ກໍຫາວອດວອດເດ້ ນອນເລິກອີ່ຫຼີອັນນີ້. ນີ້ເຂົ້າ 1 ໂມງລະຄືນນີ້. ເພີນນຳໝູ່ບໍ່? ນັ່ງຄຸຍກັນໄປ ນັ່ງຄຸຍກັນມາ. ເບິ່ງໄປເບິ່ງມາລະຫຼັບຄາໂທລະສັບໄປ 1 ໂມງ ເຮົານອນຄືນນີ້. ໂອ້ ດຽວເຈົ້າຍ່າງມານອນເຮືອນພີ້. ບໍ່ຢາກນອນເຮືອນ ເພາະວ່າແບບວ່າມັນມີເງິນແດ່ຫັ້ນນະ ເຮົາບໍ່ຢາກໝັ້ນໃຈ. ໂອ້ ທຳມະດາແລ້ວລະເອີຍ. ຂະໜາດນອນຄືນນີ້ ເຮົາຫຼົງຫຼັບຄືນນີ້ຫັ້ນ ຍັງສຽງຢູ່ກັບອັນນັ້ນ ຄິດລະແວງຢູ່ ກອດກະເປົາໄວ້ຢູ່. ໂອ້ ເຈົ້າຕ້ອງໄປຊ່ອນໝ່ອງໃດໝ່ອງໜຶ່ງຫັ້ນແຫຼະ. ແຕ່ວ່າກອນນີ້ກອນອັນດຽວເນາະ ລັອກປະຕູເຈົ້ານີ້ເນາະ. ກອນອັນດຽວ ມີກອນເທິງກອນລຸ່ມກໍຊິແໜ້ນກວ່ານີ້. ປ້າ ຄິດລະແວງ ຄິດລະແວງນອນຈົນບໍ່ຫຼັບບໍ່? ເພິ່ນຈຶ່ງຢູ່ເດິກຫັ້ນແຫຼ້ວຊະ. ນອນເວັນກໍຢ້ານ ຂ້ອຍວ່ານອນເວັນມັນບໍ່ຢາກປານໃດເຮົາ. ນອນດິງລ່ອງແລ່ງນີ້. ບໍ່ຢ້ານປານໃດແມ່ນບໍ່? ເພາະວ່າມັນແຈ້ງ ແຈ້ງຫູແຈ້ງຕາແລ້ວເນາະ. ກາງຄືນບັດມັນມືດ ບັດໃຜກໍນອນຫຼັບບັດແລ້ວ ຈັກຊິເອີ້ນຫາໃຜແມ່ນບໍ່? ແຕ່ອັນຮ້ານຄ້ານີ້ ແຕ່ໃຜດອກຫາກມີເຟສຫາເຮືອນໂຕນີ້ແຫຼະ. ໂອ້ ເຮືອນແມ່ຜູ້ນີ້ບໍ່? ໂອ້ ເຈົ້າໄລ່ເບິດແລ້ວຄົນເຂດໃກ້ນີ້. ແຖວນີ້ໄດ້ເບິດແລ້ວ ແຕ່ຫາກເຮືອນນັ້ນ ພໍ່ບ້ານນະຍັງບໍ່ໄດ້ໄດ້ເຟສລາວ. ໝູ່ຄູ່ນີ້ໄດ້ເບິດແລ້ວ. ເອົາມາໃສ່ໂທລະສັບຮຽບຮ້ອຍແລ້ວ. ແຕ່ເຟສອ້າຍນິວກັບອ້າຍພັດໄຊກໍອຸ່ນໃຈແລ້ວ. ເພາະວ່າມັນແບບວ່າ ເດິກດື່ນອ້າຍກໍຊິມາຢູ່ບໍ່ ອ້າຍວ່າ? ໂອ້ ຄັນມີອັນ ຄັນຈຳເປັນແທ້ລາວກໍມາແຫຼະ. ໂອ້ ເພາະວ່າອ້າຍລາວຢູ່ເຊໂນນີ້ເນາະ. ແມ່ນ. ລາວຢູ່ຄຸ້ມສີ່ນີ້ ວ່າບ້ານອ້າຍພັດໄຊຫະ ລາວເວົ້າຫະ. ຄຸ້ມສີ່ ລອງໂທຫາ ຫາເຂົາ ຖ້າວ່າຫາເພິ່ນ ອ້າຍເອີຍ ເຮົາຂໍຄວາມຊ່ວຍເຫຼືອແດ່ ຖ້າມື້ນີ້ຫັ້ນ ຖ້າວ່າໂທຫາເອື້ອຍນີ້ມັນຢູ່ໄກ. ຫື? ວ່າເມື່ອວານນີ້ລາວເພີລາວແຊບ ແຊບ ແຊບກວ່າຫັ້ນ. ແຊບບໍ່? ແຕ່ເສຍດາຍລາວບໍ່ເອົາເຄື່ອງປຸງມາໃຫ້. ເປັນແນວໃດ ລາວລືມ? ຢ້ານລາວລືມ ເອົາແຕ່ໝາກເຜັດມາໃຫ້. ເຮົາກໍ ໂອ້ຍ ເຮົາວ່າ ບໍ່ໄດ້ບອກລາວບໍ່? ບອກລາວແລ້ວວ່າ ຄັນມາເທື່ອໜ້າຫັ້ນ ເອົາເຄື່ອງປຸງມາເລີຍເດີ. ເຈົ້າຄືບໍ່ແຊັດບອກວ່າ ເຈົ້າລືມສິ່ງໃດສິ່ງໜຶ່ງວ່າຊີ້ ທີແລກນະ ຕ້ອງຖາມແບບນີ້ ລືມຫຍັງນໍວະ ເພິ່ນກໍຊິຖາມແລ້ວ ວ່າຊິເວົ້າຫຍອກເພິ່ນຢູ່. ອັນນັ້ນ ລືມເຄື່ອງປຸງ ສົງໄສຟ້າວຢາກມາໂພດ. ເພິ່ນບໍ່ໄດ້ເບິ່ງ ເພິ່ນຍັງບໍ່ເບິ່ງ. ມື້ນີ້ກໍຄືຊິນັ້ນລະ ພີ່ນ້ອງເນາະ ທາງ FC ເພິ່ນກໍເປັນຫ່ວງທາງນ້ອງເພິ່ນ ກໍຄືມື້ວານນີ້ກໍຄືເວົ້າແຫຼະ ພານ້ອງເພິ່ນໄປຕະຫຼອດຕະຫຼາດ ເພື່ອຊິມາອີກ ພີ່ນ້ອງເອີຍເນາະ ກໍຄ້າຍຄ່ຳ. ໃຜນະ? ຈັກລາວຢູ່ບໍ່ວ່າໃຜ? ຄືຜູ້ໄປນຳເຮົາມື້ນັ້ນແຫຼະ ມື້ສວນນ້ຳ. ແມ່ນບໍ່? ໄປສວນນ້ຳ. ເບິ່ງດີໆ ແມ່ນບໍ່? ໃຜນະ? ຖ້າເຈົ້າຈື່ຕ້ອງຈື່ຊື່ລາວ. ຊື່ຫຍັງ? ບໍ່ ບໍ່ຮູ້ແລ້ວ. ຜົວສາວມຸກໃດ ເຮົາໄປຈັກບໍ່? ທາງບ່າວທາເພິ່ນມາແລ້ວ ພີ່ນ້ອງເອີຍເນາະ. ບ່າວທາ ໂອ້ຍ ເອົາລົດໃຫຍ່ມາໄດ້ມື້ນີ້ໄດ໋. ໂອ້ ປ່ຽນ ເອົາລົດໃຫຍ່ມາ ສົງໄສປ່ຽນຄິວກັບເມຍໄດ້ມື້ນີ້. ປ່ຽນກັນມາ ປ່ຽນກັນມາ. ທາງບ່າວທາເປັນຜົວທາງສາວມຸກ ເພາະວ່າມື້ວານນີ້ເອື້ອຍມຸກມາວານນີ້. ປ່ຽນໄປປ່ຽນມາ ປ່ຽນໄປປ່ຽນມາ ສັບໄປສັບມາຢູ່. ສັບໄປສັບມາ ລາວມີລູກນ້ອຍເດ້. ເຫັນແລ້ວ. ເຫັນຢູ່ບໍ່? ເຫັນ. ເຈົ້າເບິ່ງໃນຄລິບລາວບໍ່? ເຂົ້າໄປເຊືອກຄລິບບ່າວລີພ້ອມກັບບ່າວນິວ. ເອົ້າ ບໍ່ ນີ້ວັນອາທິດມື້ນີ້ເນາະ. ມື້ນີ້ວັນທີ 28 ບໍ່? ແມ່ນລົດເພິ່ນ 28 29 ເນາະ. ຫື? 29 ເນາະ. 29 ມື້ອື່ນວັນທີ 1. ຫື? ເບິດ 29 ບໍ່ເດືອນນີ້ລະ? ເອີຍ ບໍ່ແມ່ນ 30. ເວົ້າໄປເລີຍເຈົ້າກໍໄດ້ ຫຼົງໆລືມໆນະບໍ່? ເອີ ບໍ່ ວັນຄານເນາະ. ຮະ? ວັນຄານ ວັນທີ 30. ເຈົ້າຊິມີວຽກທາງໄປບໍ່? ຮະ? ມີທາງໄປບໍ່? ຄືນັບມື້ນັບຍາມແທ້. ຫື? ເວົ້າຊື່ໆ ເວົ້າຊື່ໆ. ເອົາ ຄືໄດ້ຍິນທາງອັນແມ່ລາວເວົ້າມື້ນັ້ນ ມື້ວານນີ້ນັ້ນ ຄືເຈົ້ານີ້ຢາກໄປທຳງານຢູ່ໄທບໍ່? ໄປແຕ່ບໍ່ມີພາສປອດ. ຢາກໄປ ແຕ່ວ່າບໍ່ມີພາສປອດ ສຳມະໂນຄົວຕົວເລກ ກໍບໍ່ມີເງິນເຮັດອີກ. ແລ້ວມັນຊິຢູ່ໄດ້ຢູ່ບໍ່ ໄປລອດຢູ່ບໍ່ ສົມມຸດເຈົ້າໄປແບບນັ້ນ? ຢ້ານບໍ່ລອດດອກ ເພາະວ່າມັນໄດ້ຜ່ານດ່ານອີກ. ຄືນນີ້ຫາເອື້ອຍລັດລາວໂທມາ ລາວວ່າເພື່ອຊິເຂົ້າຮ້ານເສີມສວຍກໍບໍ່ໄດ້ແມ່ນງ່າຍ ໄດ້ຜ່ານດ່ານ ຜ່ານອັນນີ້ ພາສປອດທີ່ຜ່ານ. ລາວເຮັດງານຫຍັງລູກສາວລາວ? ເສີມສວຍ. ໂອ້ ຮ້ານເສີມສວຍ. ສະບາຍດີເດີເນາະ. ໂດຍ ສະບາຍດີທາງບ່າວທາ ພີ່ນ້ອງເອີຍ ກໍມາບໍ່? ມີ ພໍດີວ່າ ໂອ້ຍ ເອົາເຂົ້າມາສີ ກໍເລີຍໃຫ້ທາງສາວມຸກເພິ່ນຢູ່ເອົາລູກ. ໂອ້ ມີຄົນສີເຂົ້າ ນ້ອງໃບເຕີຍ. ແຕ່ນ້ອງລາວວ່າສົງໄສຢູ່ ລາວວ່າແມ່ນໃຜອັນນັ້ນ ລາວວ່າບໍ່ແມ່ນຜູ້ອັນທີ່ວ່າພາໄປສວນນ້ຳບໍ່ ລາວວ່າ. ຈື່ ເລີຍ ແລ້ວຄືວ່າສັບໄປສັບກັນມາ ປ່ຽນກັນມາ. ປ່ຽນກັນມາ ປ່ຽນກັນມາ ຜົວເມຍລູກນ້ອຍໄດ້ເຮັດແນວໃດຊະ? ມີຄົນເອົາລູກ. ເປັນຈັ່ງໃດລະ ກິນເຂົ້າກິນນ້ຳແລ້ວບໍ່ນີ້? ຍັງບໍ່ໄດ້ກິນຫັ້ນແຫຼ້ວເພິ່ນນີ້ ເພາະວ່າເຕົາໄປໄວ້ຢູ່ເຮືອນຫຼັງນັ້ນເນາະ. ເພິ່ນກໍ ເວລາເພິ່ນໜຶ້ງເຂົ້າໜຶ້ງນ້ຳ ເພິ່ນກໍບໍ່ໄດ້ເອົາໃຫ້ເຈົ້າບໍ່ລະ? ເອົາໃຫ້ ເຮົາ ບາງເທື່ອເຮົາກໍບໍ່ໄດ້ກິນນຳເຂົາ ເພາະວ່າ ແຕ່ບາງເທື່ອກໍມັນກໍຢາກ ບາງເທື່ອມັນບໍ່ຢາກ. ບໍ່ແລ້ວເພິ່ນໃສ່ຍັດໃສ່ຕິບໃສ່ຫຍັງມາໃຫ້ເຈົ້າບໍ່ ຫຼືວ່າແນວໃດ? ບໍ່ ລາວຢ້ານມັນແຫ້ງເລີຍ ບໍ່ອັນນັ້ນ ມີແຕ່ເອີ້ນໄປກິນຊື່ໆ. ບໍ່ແລ້ວກໍເປັນຊ່ວງນະ. ແມ່ນເນາະ. ທາງທີ່ດີຄືເອື້ອຍເວົ້າຫັ້ນແຫຼະ ເຮົາກໍມີ ພໍມີເງິນແລ້ວ ເອົາເຕົາມາ ຊື້ຖ່ານມາຈັກສອບໜຶ່ງເດີ ມາໄວ້ໜຶ້ງເຂົ້າໜຶ້ງນ້ຳເອງ. ຕາເຮົາແຫ້ງຢູ່ແລ້ວວ່ານະ. ແມ່ນ ແຫ້ງຢູ່. ນ້ຳກໍບໍ່ໄດ້ຫຼາຍປານໃດ. ຖ້າມັນຊິບວມກໍບວມຊ່ວງເດືອນ 9 ເດືອນ 10 ພຸ້ນແລ້ວເນາະລະ. ບວມຢູ່ບໍ່? ບໍ່ໄດ້ບວມ. ຫັ້ນເດ ບໍ່ບວມມັນກໍໃຊ້ງານໄດ້ແລ້ວ ແຫ້ງຢູ່ຂ້າງຫຼັງ ອັນນະ ຂ້າງຕາລາງ. ມັນເນາະ. ແມ່ນ. ໃສ່ເຊັດມາຕິ້ງ ໂທລະສັບນ້ອງໃບເຕີຍບໍ່? ເພິ່ນມີເພື່ອນຫຼາຍເດ້ ເອົາເບິດເພື່ອນຮ່ວມບ້ານນີ້. ເອົາແລ້ວເນາະ ບາງທີແບບເປັນນັ້ນເປັນນີ້ເນາະ. ແມ່ນ ບາງທີເຮົາບໍ່ໄດ້ວ່າ ກາງຄ່ຳກາງຄືນຫັ້ນແຫຼະ ຫຼືວ່າແຊັດຫາເນາະ. ເມື່ອວານນີ້ກໍເຫັນເພິ່ນແຊັດຫາທາງສາວມຸກນະ ນາງຢູ່ຝົນຕົກນຳບໍ່ເພິ່ນ. ເພິ່ນເປັນຫ່ວງແຫຼະ ເປັນຫ່ວງເບິດສອງຫັ້ນແຫຼະວ່າ ເປັນຈັ່ງໃດວ່າ. ຕົກຮຳຫັ້ນແຫຼະ. ຝົນຕົກແຮງໃນມື້ວານນີ້ເນາະ. ໂອ້ຍ ແຮງ ໄປຊົນຢູ່ຕະຫຼາດແລງ. ນີ້ຄືຄ່ອຍນະ. ຄ່ອຍບໍ່? ໂອ້ ຢູ່ພຸ້ນແຮງໆ ຕົກອາ ໆ ຝົນແຮງກັນເນາະ. ພາກັນຊຸກລົດເຂົ້າອັນຊົນກໍບໍ່ທັນ ປຽກເບິດ ໄວດີໃດ ມາ ທົນແລ້ວວານນີ້ ເອີ ປຽກເບິດແລ້ວບໍ່ວະ? ປຽກເບິດ. ສາວມຸກກໍລືມຮອດໂທລະສັບສາກໄວ້ນຳຂ້ອຍ ແຊັດວ່າ ປະໄວ້ເຂົ້າລົດເລີຍ. ແຕ່ວ່າເພິ່ນລືມມັນຈັກນີ້ກໍບໍ່ເຫັນອັນນີ້ນະ ສາວນວນ ອັນໃສ່ຈັບໂທລະສັບນະ. ອ້າວ ມີແຕ່ອັນນີ້ ອັນນີ້ບັດບໍ່ມີ. ເວົ້າໄປແລ້ວບາດ ຈັກເພິ່ນປະໄວ້ໃສນະ. ບໍ່ເຫັນບໍ່? ແມ່ນ ຕ້ອງຖາມເບິ່ງສາວມຸກວ່າເພິ່ນຈັກໄວ້ໃສ. ດຽວແຊັດຫາກັນໃໝ່ໆແລ້ວ ມັນນັ້ນກໍບໍ່ເຫັນແລ້ວເນາະ ລົງຂີ້ຕົມຂີ້ເຕັມໃຫ້ຍາກເດ້ເຈົ້າ. ຊິເຂົ້າເຊເວັ່ນ ຊື້ແນວຕັ້ງກ້ອງ ຈັກຊິມີຫຼືບໍ່? ມາເຮັດຫຍັງ? ເວລາເບິ່ງໂທລະສັບ ເວລານອນ ມັນເບິດໜ້າເຮົານີ້. ມັນຕ່ຳບໍ່? ແມ່ນ. ຕັ້ງໄວ້ບໍ່? ແມ່ນ. ຢາກໄດ້ຂາຕັ້ງ. ຂາຕັ້ງໂທລະສັບເພິ່ນ. ຂາຕັ້ງ. ເອົາບັນໄດດັງເຮົາຈັ່ງຊີ້ອັນນັ້ນ ຕົບເລີຍແລ້ວບໍ່? ຈະວ່າແມ່ນຈັກແດງໆແກ່ນຫຼັງ. ຫຼິ້ນໂທລະສັບກໍຫຼິ້ນເປັນຍາມເດ້ເນາະ. ແມ່ນໆ ເຮົາ ກໍເບິ່ງເວລານຳ ມັນນະແມ່ນ ຫຼິ້ນຕັ້ງແຕ່ຫົວແລງຈົນແຈ້ງກໍບໍ່ເຮົາໄດ້ເນາະ. ແມ່ນແຫຼະ ສົມມາພາຄວນແຫຼະລະ. ແມ່ນ ສ່ຳໜຶ່ງກໍນອນ. ມີບາງມື້ເຮົານອນບໍ່ຫຼັບກໍເຮົາກໍບາງເທື່ອ 1 ໂມງ 2 ໂມງ 2 ໂມງເຮົາເບິ່ງ. ສົມມຸດວ່າຄັນແຈ້ງກໍ 6 ໂມງ 5 ໂມງເຮົາເບິ່ງ. ເຮົາກໍຫຼິ້ນເປັນເວລາເບິ່ງເອົາແຫຼະເນາະ. ເບິ່ງເປັນເວລາເອົາ ສຸຂະພາບເຮົາອ່ອນເພຍ. 9 ໂມງເຮົາກໍ 8 ໂມງ 8 ໂມງ 9 ໂມງເຮົາປິດ. ເປັນແບບນີ້. ໂອ້ຍ ບາງທີກໍເຮົາຫຼິ້ນໂທລະສັບຫຼາຍກໍເຮົາກໍອ່ອນເພຍເນາະ. ແມ່ນ. ເມື່ອຍເດ້. ພັກຜ່ອນຫຼາຍໆລະເອີຍ. ກິນເຂົ້າກິນນ້ຳນຳ. ຈະໄດ້ໃຫ້ມື້ເພິ່ນກວນນະ ບັດເອົາອີກແລ້ວ. ເຫັນບໍ່ ມື້ວານນີ້ເຈົ້າເວົ້າ 4 ໂມງເຊົ້າຍັງບໍ່ໄດ້ 3 ໂມງເຊົ້າຍັງບໍ່ໄດ້ນອນ. ເຂົາຢ້ານເຮົາໂທຫາພວກອ້າຍບໍ່ຈັກ. ມື້ຄືນນີ້ເດ້ ບໍ່ໄດ້ມາຄືນນີ້. ອັນເປັນຈັ່ງໃດ ໄດ້ແລ້ວບໍ່ ເຟສອ້າຍນະ? ຮະ? ເຟສອ້າຍໄດ້ແລ້ວບໍ່? ຍັງ. ພິມມາເບິດຫັ້ນແຫຼະ. ວັນທີ 1 ທີ 2 ຈັ່ງຊິໄປຂໍເຟສລາວ. ໄປຂໍເຟສລາວເນາະ. ຊື່ວ່າຈັ່ງໃດເຟສອ້າຍ? ເພາະວ່າ ຍັງບໍ່ຮູ້. ທີ 1 ທີ 2 ນີ້ຄືນັດໄວ້ກັບ ນັດອ້າຍໄວ້ບໍ່ນີ້ ຫຼືວ່າແນວໃດ? ນັດອ້າຍໄວ້ ແບບວ່າໄປບໍ່ບອກລາວ. ໂອ້ ມື້ນີ້ເຈົ້າບອກບໍ່ມື້ນັ້ນນະ? ບໍ່ ບໍ່ໄດ້ບອກວ່າຊິມາມື້ໃດ. ມື້ນີ້ຄືໄປແລ້ວ ທາງນ້ອງຊິໄປເອົາເຟສເອົາລາຍໄວ້ເນາະ. ໂດຍ. ເອົາ ໂອ້ ເບີໄວ້ ຕິດຕໍ່ກັບອ້າຍຊື່ ແມ່ນ. ມື້ນັ້ນກໍບໍ່ຈົດໄວ້ເຮີ້ຍຫຼ້າເອີຍ ຄືວ່າແລ້ວບໍ່ຄິດວ່າຊິໄດ້ໂທລະສັບເນາະ. ແມ່ນ. ວັນນີ້ ແລ້ວວັນທີ 1 ທີ 2 ທີ 3 ທີ 3 ຈັ່ງຊິໄປ. ຫຼືວ່າເນາະ ເພາະວັນທີ 1 ບໍ່ຢາກລົບກວນເພິ່ນ. ເຮັດງານເນາະ ກັບທາງອັນພໍ່ເພິ່ນວ່າວັນເສົາວັນທິດນີ້ຄົນຫຼາຍ. ກັບໜຶ່ງວຽກມັນກໍຊິສັບສົນ ມື້ຢຸດເນາະ. ລາວວ່າວັນເສົາວັນທິດນີ້ ທີ 3 ທີ 3 ນີ້ຖືກມື້ວັນຫຍັງວະ? ວຽກ ຖ້າຄືເປັນມື້ຝົນຕົກກະ ມື້ແບບຄຶ້ມຝົນຕົກກະ ຄົນຄືຊິບໍ່ຄ່ອຍຫຼາຍເນາະ ສາວນວນເນາະ. ແມ່ນໆ ເພາະວ່າຄົນບໍ່ຄ່ອຍໄປດອກ ຖ້າມັນອາກາດຮ້ອນ ເຂົາເຈົ້າໄປຫຼິ້ນນ້ຳ. ຖ້າວ່າໄປກໍຄືວ່າ ແຮງຫຼາຍ ປີໃໝ່ສົງການ. ກໍໄປຊຸດນັ້ນຫາບໍ່ເຫັນລາວ ເນາະ. ເລີຍ ໄປແລ້ວອອກ ລາວອອກມາຄຸຍດິນຢູ່ເນາະ ພີ່ເນາະ ຖ້າລາວສະດວກເນາະ ສະດວກຢູ່ແລ້ວ ລາວບໍ່ໄດ້ເຮັດວຽກ. ແມ່ນ. ມື້ນັ້ນເອື້ອຍໄປກໍວ່າຊິຖາມຫຼາຍຢູ່ ແຕ່ວ່າເອື້ອຍກໍຄິດວ່າ ມັນແບບເວົ້າເລື່ອງສ່ວນຕົວຂອງຊຸມເຈົ້າ ເອື້ອຍກໍເລີຍສະເກີະເລີຍ ບໍ່ໄດ້ຖາມຫຍັງເລີຍ ກໍເລີຍບໍ່ໄດ້ນັ້ນເນາະ. ແມ່ນ. ລາວຫັ້ນຖາມໄດ້ ລາວຫັ້ນ ລາວບໍ່ຮ້າຍ ລາວແບບເປັນຄົນປາກນຳຢູ່. ຄືວ່າ ແຕ່ວ່າບໍ່ໄດ້ຄືກັນໃດກັບເຈົ້າເນາະ. ໃຜ? ຂ້ອຍກໍຍັງວ່າຢູ່ເນາະ ບໍ່ໄດ້ຄືເດ້ກັບນ້ອງໃບເຕີຍ. ຄືວ່າແຫຼະ ອັນອີ່ຫຍັງເພິ່ນວ່າ ຄົນພໍ່ບໍ່ລະ? ອັນແມ່ດຽວແຕ່ຄົນພໍ່ບໍ່? ອາດຊິປະມານນີ້ ແມ່ດຽວກັນ ແຕ່ຫາກພໍ່ຫາບໍ່ຮູ້. ເອີ ແມ່ນ ແຕ່ບໍ່ຮູ້ເນາະ ອາດຊິຄົນພໍ່ຫັ້ນແຫຼະ ແຕ່ວ່າແມ່ດຽວກັນ. ເປັນຈັ່ງໃດກະ ອ້າຍເອື້ອຍນ້ອງເນາະ ຮັກແພງຄືເກົ່າ ມີເຈົ້າສອງຄົນເທົ່ານັ້ນເນາະ. ຕອນຍັງນ້ອຍຫາດ່າກັນຢູ່ຄູ່ມື້. ທຳມະດາແລ້ວລະເອີຍ ໃຜກໍຕາມແບບນັ້ນນະ. ໜຶ່ງມາກັບບັດນີ້ເຈົ້າກະເລີ່ມ ມານີ້ໃຫຍ່ກະເລີ່ມ ຫຼືວ່າ ສະຫຼາດແລ້ວ ນັ້ນຂຶ້ນເນາະ ສາວນວນເນາະ ສະຫຼາດ ຢາກໄດ້ຢາກມີຫຍັງກໍເຮັດເອົາແລ້ວເຮີ້ຍ. ຮູ້ຈັກ ຫຼືວ່າເຮັດວຽກເຮັດງານເລີຍ. ຢາກໄດ້ຫຍັງແນວສຳຄັນທີ່ສຸດລະ? ຮະ ເອົ້າ ໃນຊີວິດນີ້ ຄິດໄວ້ຊື່ຄວາມຫວັງນະ ຢາກໄດ້ຫຍັງເຈົ້າວ່າ? ຍັງບໍ່ມີຄຳຕອບເລີຍ ຍັງມືດຕຶບບໍ່? ມື້ໃດຊິໄດ້ເຈີແສງສະຫວ່າງຊະເນາະ. ມີແຕ່ວ່າ ສະຫວ່າງ ອົດທົນ. ຈັກຢູ່ບໍ່ ຈັກຢູ່ບໍ່ແສງສະຫວ່າງນະ? ສູນແສງສະຫວ່າງຫັ້ນເດ້. ໂອ້ ແມ່ນ ຈັກເນາະ ສາວນວນເນາະ. ຍັງບໍ່ຈັກຄືສັງເລີຍນະ. ແສງສະຫວ່າງກໍຄືແບບວ່າໃຫ້ອະນາຄົດເຮົາດີຂຶ້ນກວ່າເກົ່າ ມີຄວາມສຸກ ຫຼືວ່າອະນາຄົດເຮົາ ບັດນີ້ເຈົ້າກໍຮູ້ຈັກຄວາມຫຍັງຂຶ້ນ ບັດນີ້ເຮົາກະ ຫຼືວ່າຄືຈັ່ງຊີ້ກັນ ໜຶ່ງມາກໍຍັງບໍ່ມີໃຜເພິ່ງເນາະ ສົ່ງອັນນີ້ ຍັງບໍ່ມີຄົນທີ່ປຶກສາ. ເອົາ ເປັນຫຍັງ? ມັນ ອັນນັ້ນ ມັນຍາວເກີນ ນັ້ນແຫຼະ ບໍ່ແທກເບິ່ງເນາະ ເມື່ອວານນີ້. ຄວາມສູງເຈົ້າເທົ່າໃດລະ? ລືມລະ. ເອົ້າ ຈອດເອົາເນາະ. ຈອດເອົາ ຈອດບໍ່ໄດ້ແລ້ວ ບໍ່ ອັນນີ້ເວົ້າຊົງເສື້ອໃໝ່ ອັນທີ່ ແມ່ນ ທັງສາວມຸກກັບສາວນວນເພິ່ນພາໄປເມື່ອວານນີ້ ນີ້ແຫຼະ. ຖືກເປົ້າເພິ່ນເດີນະ ງາມເດີນະເສື້ອ. ບໍ່ຈັ່ງບໍ່ຈະວ່າ ໝູ່ເຮົາວ່າຄືບໍ່ເອົາສີຂາວ ເຮົາງາມເດ້ສີຂາວ. ໂອ້ຍ ມັນເປື້ອນ ສີຂາວ ເປື້ອນໄວ. ເປື້ອນໄວ ມັນອັນນັ້ນ. ມັນ ຄຳເຈົ້າໝັ່ນຊັກໃຫ້ດອກ. ນຸ່ງໄປຖືກຂີ້ຕົມໜ້ອຍໜຶ່ງກໍເປື້ອນນະ ສານກິນ. ຈັ່ງໃດທາງເອື້ອຍກໍຊິໄດ້ຂໍຈົບຄລິບກ່ອນເດີ ຄຸຍກັບທາງໝໍຖາເພິ່ນຕໍ່ເດີອີ່ຫຼ້າເດີ. ເອົາ ສະບາຍດີ ສະບາຍດີ ໂດຍ. ໂອເຄເນາະ ພີ່ນ້ອງເນາະ ທາງສາວນວນກໍເຂົ້າມາໂອ້ມາລົມມາຫຼິ້ນນຳນ້ອງເພິ່ນເນາະ ມື້ນີ້ກໍຊິຊື້ແສງສະຫວ່າງມາໃຫ້ເພິ່ນເນາະ ພີ່ນ້ອງເນາະ. ມື້ນີ້ກໍມາເບິ່ງ ສັງເກດ ຫຼືວ່າສາຍໄຟມັນຊິຕົກມາຮອດໃສຮອດໃສ ພີ່ນ້ອງເອີຍເນາະ. ຈັ່ງໃດຄລິບນີ້ເນາະ ກໍຝາກພໍ່ແມ່ພີ່ນ້ອງເດີ FC ເບິດສຸຂຸສຸຄົນ ຢ່າລືມກົດໄລກົດແຊ ແລ້ວກໍກົດຕິດຕາມໃຫ້ທາງສາວນວນແດ່ເດີ ພໍ່ແມ່ພີ່ນ້ອງເນາະ. ຖ້າບໍ່ເຫັນຄລິບສາວນວນບ້ານປ່າ ກໍຕິດຕາມຊ່ອງສາວນວນສາຍລຸຍຕໍ່ໄດ້ເລີຍເນາະ ພໍ່ແມ່ພີ່ນ້ອງເນາະ. ຝາກຊ່ອງສາວນວນສາຍລຸຍແດ່ເດີ ພໍ່ແມ່ພີ່ນ້ອງເອີຍ ເຂົ້າໄປຕິດຕາມ ແລະ ກົດໄລກົດແຊໃຫ້ແດ່ເນາະ. ຈັ່ງໃດຄລິບນີ້ກໍປະມານນີ້ລະ ພໍ່ແມ່ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ.